ກໍວ່າບໍ່ເຄີຍຂຶ້ນເຄື່ອງຈັກເທື່ອ ໄດ້ຍິນແຕ່ຄົນອື່ນເວົ້າ ບໍ່ຄາດບໍ່ຝັນວ່າໃນຊີວິດນີ້ກະ ບ່າວຕົ້ນຊິໄດ້ຂຶ້ນເຄື່ອງຫັ້ນນະ. ບ່າວຕົ້ນກໍຢາກຂອບບຸນຂອບຄຸນປະເທດໄທ ຂອບບຸນຂອບຄຸນເຖົ້າແກ່ໄທ ຂອບບຸນຂອບຄຸນ FC ທຸກໆຄົນທີ່ຄອຍຊັບພອດບ່າວຕົ້ນເນາະ. ຖ້າບໍ່ມີ FC ກະ ບ່າວຕົ້ນກໍຊິບໍ່ມີມື້ນີ້ເນາະ. ຫຼັງຈາກມາແລ້ວທຸກຄົນ ບ່າວຕົ້ນຄິດວ່າຊິຍາກນະ ເຖົ້າແກ່ບ່າວຕົ້ນກໍປອບໃຈວ່າ ມັນກໍເໝືອນລົດທົວນີ້ລະ ເຖົ້າແກ່ບ່າວຕົ້ນບອກ. ບ່າວຕົ້ນກໍມາເນາະ ມາກໍເຮັດຕາມຂັ້ນຕອນຂອງເພິ່ນຫັ້ນລະ. ບັດນີ້ພໍເຄື່ອງຂຶ້ນເນາະ ພໍເຄື່ອງ ແມ່ນຫຍັງ ຄິກອອຟເນາະ. ຕອນແລກເພິ່ນກະຂັບໄປຄືລົດນີ້ໄດ໋ ວິ່ງຕາມອັນພື້ນຄືລົດນີ້ ວິ່ງໄປວິ່ງ ພໍຕົງແລ້ວກະອືດຄືລົດ. ໂອ້ ຫົວໃຈບ່າວຕົ້ນນີ້ຕົກວາບໂລດ ແບບວ່າມັນບໍ່ເຄີຍເຫັນແມ່ນບໍ່? ບໍ່ເຄີຍເຫັນ ແລ້ວກໍຕົກໃຈ ເພາະມັນຂຶ້ນທີດຽວແລ້ວ ຕື້ຂຶ້ນເລີຍຫັ້ນນະ. ສະຫວັດດີຄັບຜົມ ບ່າວຕົ້ນ. ສະຫວັດດີຄັບຜົມ ສະຫວັດດີຄັບ. ຖືວ່າມື້ນີ້ພີ່ນ້ອງເຮົາກະໄດ້ຖືໂອກາດເນາະ ພາບ່າວຕົ້ນພີ່ນ້ອງ ມາຊົມພາບບັນຍາກາດເນາະ ຢູ່ໃນທົ່ງນາ ຖຽງນາເນາະ ຖຽງນາຄັກອີ່ຫຼີ ບ່າວຍອດ ຖຽງນາໃຫຍ່ອີ່ຫຼີນີ້ເນາະ. ຢູ່ຖຽງນາຂອງບ່າວຍອດພີ່ນ້ອງ. ຖືວ່າມື້ນີ້ກະດີໃຈນະ ທີ່ແບບວ່າ ຫຼັງຈາກທີ່ຫ່າງຫາຍກັນໄປເກືອບປີໜຶ່ງເນາະ ທີ່ແບບວ່າ ເກືອບປີ ເກືອບປີ ບໍ່ໄດ້ເຈີກັນ ແຕ່ພໍມື້ນີ້ກໍດີໃຈທີ່ແບບວ່າເຫັນແບບວ່າເປັນຄັ້ງທີສອງທີ່ບ່າວຍອດໄດ້ເຈີກັບບ່າວຕົ້ນເນາະ. ແລ້ວກໍມື້ນີ້ກໍໄດ້ມາຊົມພາບບັນຍາກາດຢູ່ທົ່ງນາແບບນີ້ພີ່ນ້ອງ ມືດໆເນາະ ແບບວ່າທົ່ງນາ ມີຖຽງນາແບບນີ້. ຄືມື້ນີ້ຈະແບບວ່າຈະມາສອບຖາມທາງອ້າຍຊາຍ ແລ້ວກໍຈະທຳອາຫານໃຫ້ພີ່ນ້ອງໄດ້ເບິ່ງກັນ. ຂົ້ວໜູພີ່ນ້ອງເອີຍ ບ່າວຕົ້ນຂົ້ວໜູຕອນນີ້ນະ ຂົ້ວໜູ ວິຖີ ຂົ້ວໜູ ສັບໜູຢູ່ດຽວນີ້ ຊີວິດຕາມຊົນນະບົດພີ່ນ້ອງ. ຖືວ່າມື້ນີ້ກໍດີໃຈເນາະ ທີ່ໄດ້ມາເຫັນພາບບັນຍາກາດເກົ່າໆເນາະ ແລ້ວກະເພື່ອນໃໝ່ວ່າຊັ້ນຊະ ແຕ່ພາບບັນຍາກາດເກົ່າ. ແລະ ຄືແບບວ່າ ຄືບ່າວຕົ້ນເນາະ ໄດ້ຂຶ້ນເຄື່ອງບິນຄັ້ງແລກເນາະ ບ່າວຕົ້ນເນາະ. ແມ່ນໆໆໆ. ຄືບ່າວຍອດກໍຢາກຖາມວ່າ ຄວາມຮູ້ສຶກເປັນຈັ່ງໃດທີ່ແບບວ່າໄປເຫັນສິ່ງລ້ຳໜ້າລ້ຳສະໄໝ ເພາະວ່າເຮົາກໍເປັນຄົນບ້ານນອກຫັ້ນນະ ທີ່ໄດ້ໄປເຫັນສິ່ງເຫຼົ່ານັ້ນນະ ບ່າວຕົ້ນ. ແບບວ່າມື້ເຊົ້ານີ້ເນາະ ບ່າວຕົ້ນນັບມື້ມາຕັ້ງແຕ່ຈອງເຄື່ອງເລີຍແຫຼະ ນັບມື້ມາ ນັບວ່າມື້ນັ້ນມື້ນີ້ຍັງເຫຼືອອີກເທົ່ານັ້ນເທົ່ານີ້ ຍັງເຫຼືອອີກ 10 ມື້ ຍັງເຫຼືອອີກ 5 ມື້ ຍັງເຫຼືອອີກ 1 ມື້. ພໍຮອດມື້ມາຕົວຈິງແລ້ວ ບ່າວຕົ້ນ ປົກກະຕິບ່າວຕົ້ນຊິນອນຕື່ນຕີ 4 ເຄິ່ງ ໄປເຮັດງານເນາະ ອາບນ້ຳໄປເຮັດງານ. ແຕ່ມື້ເຊົ້າແລ້ວບ່າວຕົ້ນຕື່ນແຕ່ຕີ 3 ອະ ແລ້ວນອນບໍ່ຫຼັບເລີຍ ຕື່ນເຕັ້ນ ຕື່ນເຕັ້ນແຮງເນາະ ເພາະວ່າຮອດມື້ມາແລ້ວເດ້ ແບບວ່າຄັ້ງແລກໃນຊີວິດຂອງເຮົາເນາະ. ກໍວ່າບໍ່ເຄີຍຂຶ້ນເຄື່ອງຈັກເທື່ອ ໄດ້ຍິນແຕ່ຄົນອື່ນເວົ້າ ບໍ່ຄາດບໍ່ຝັນວ່າໃນຊີວິດນີ້ກະ ບ່າວຕົ້ນຊິໄດ້ຂຶ້ນເຄື່ອງຫັ້ນນະ. ບ່າວຕົ້ນກໍຢາກຂອບບຸນຂອບຄຸນປະເທດໄທ ຂອບບຸນຂອບຄຸນເຖົ້າແກ່ໄທ ຂອບບຸນຂອບຄຸນ FC ທຸກໆຄົນທີ່ຄອຍຊັບພອດບ່າວຕົ້ນເນາະ. ຖ້າບໍ່ມີ FC ກະ ບ່າວຕົ້ນກໍຊິບໍ່ມີມື້ນີ້ເນາະ. ຫຼັງຈາກມາແລ້ວທຸກຄົນ ບ່າວຕົ້ນຄິດວ່າຊິຍາກນະ ເຖົ້າແກ່ບ່າວຕົ້ນກໍປອບໃຈວ່າ ມັນກໍເໝືອນລົດທົວນີ້ລະ ເຖົ້າແກ່ບ່າວຕົ້ນບອກ. ບ່າວຕົ້ນກໍມາເນາະ ມາກໍເຮັດຕາມຂັ້ນຕອນຂອງເພິ່ນຫັ້ນລະ. ບັດນີ້ພໍເຄື່ອງຂຶ້ນເນາະ ພໍເຄື່ອງ ແມ່ນຫຍັງ ຄິກອອຟເນາະ. ຕອນແລກເພິ່ນກະຂັບໄປຄືລົດນີ້ໄດ໋ ວິ່ງຕາມອັນພື້ນຄືລົດນີ້ ວິ່ງໄປວິ່ງ ພໍຕົງແລ້ວກະອືດຄືລົດ. ໂອ້ ຫົວໃຈບ່າວຕົ້ນນີ້ຕົກວາບໂລດ ແບບວ່າມັນບໍ່ເຄີຍເຫັນແມ່ນບໍ່? ບໍ່ເຄີຍເຫັນ ແລ້ວກໍຕົກໃຈ ເພາະມັນຂຶ້ນທີດຽວແລ້ວ ຕື້ຂຶ້ນເລີຍຫັ້ນນະ. ຖ້າວ່າມີເບກຢູ່ໃນມືນະ ຖ້າວ່າມີເບກຢູ່ໃນມື ບ່າວຕົ້ນຊິເບກ ແລ້ວບ່າວຕົ້ນຊິບໍ່ຂຶ້ນ ບ່າວຕົ້ນຊິຍົກເລີກເລີຍ. ບ່າວຕົ້ນຊິຍົກເລີກເລີຍເນາະ. ຢ້ານເນາະ. ຢ້ານຈົນບ່າວຕົ້ນຈະຫຼັບຕານະ ຫຼັບຕາແລ້ວກໍ ໂອ້ ກໍຂຶ້ນສູງຂຶ້ນ ສູງຂຶ້ນ ສູງຂຶ້ນ ສູງຂຶ້ນ. ບາດນີ້ນີ້ ຫູນີ້ພີ່ນ້ອງ ຫູນີ້ເລີ່ມອື້ເດ້ ບາດນີ້ຂຶ້ນສູງ ຫູເລີ່ມອື້ແບບບໍ່ໄດ້ຍິນຫຍັງເລີຍ ຫູນີ້. ເຮົາແນມອອກໜ້າຕ່າງເຄື່ອງບິນເນາະ ຄືບໍ່ໄດ້ໄປເດ້ ຄືຢຸດຢູ່ຊື່ໆນີ້ ແຕ່ເຫັນອັນຂີ້ເມກຂີ້ຟ້າຂາວໆ ຄືຢູ່ຊື່ໆນີ້ໄດ໋. ໂອ້ ບ່າວຕົ້ນກໍ ພໍຂຶ້ນຮອດເທິງແລ້ວກໍໃຈກໍຜ່ອນໆມາໜ້ອຍໜຶ່ງ ທຸກຄົນ ບໍ່ວິຕົກປານໃດຫັ້ນນະ ບໍ່ວິຕົກປານໃດ. ເປັນອີກຢ່າງໜຶ່ງທີ່ແບບວ່າໄດ້ປະສົບການຍ້ອນປະເທດໄທເນາະ ໄດ້ສຳຜັດຍ້ອນປະເທດໄທ. ແມ່ນໆໆໆ ທຸກຄົນ ບ່າວຕົ້ນບໍ່ເຄີຍຄິດບໍ່ເຄີຍຝັນວ່າ ແຕ່ຍັງນ້ອຍ ຕອນຍັງນ້ອຍເນາະ ບ່າວຕົ້ນຫັ້ນເຄີຍແບບວ່າວິ່ງຕາມເຄື່ອງບິນຫັ້ນນະ ເຄື່ອງບິນບິນຢູ່ເທິງຟ້າ ແຕ່ວ່າເຮົາວິ່ງຕາມ ຢາກເບິ່ງຫັ້ນນະ ທຸກຄົນ ຢາກເບິ່ງເນາະ ຢາກເບິ່ງ. ບໍ່ຄິດບໍ່ຝັນວ່າມື້ໜຶ່ງໃນປີ 2025 ຫຼືວ່າປີ ພ.ສ. 68 ຕອນບ່າວຕົ້ນອາຍຸເກືອບໆ 42 ປີເນາະ ບ່າວຕົ້ນຊິໄດ້ຂຶ້ນເຄື່ອງບິນເປັນຄັ້ງແລກ. ກະບ່າວຕົ້ນກະຄືວ່າຫັ້ນແຫຼະທຸກຄົນ ທຸກສິ່ງທຸກຢ່າງບ່າວຕົ້ນມອບໃຫ້ເຄຣດິດໃຫ້ປະເທດໄທເນາະ. ຖ້າບໍ່ມີປະເທດໄທ ບ່າວຕົ້ນກໍບໍ່ໄດ້ເຮັດຢູທູບ ຖ້າບໍ່ມີປະເທດໄທ ບ່າວຕົ້ນກໍບໍ່ໄດ້ພົບບ່າວຍອດ ຖ້າບໍ່ມີປະເທດໄທ ບ່າວຕົ້ນກໍບໍ່ໄດ້ນັ່ງເຄື່ອງບິນເນາະ. ທຸກສິ່ງທຸກຢ່າງກະບ່າວຕົ້ນມອບໃຫ້ປະເທດໄທ. ອັນນີ້ຄືບໍ່ແມ່ນບ່າວຕົ້ນອວຍທຸກຄົນ ບ່າວຕົ້ນຄືວ່າແຫຼະ ບ່າວຕົ້ນບໍ່ເຄີຍຄິດເຄີຍຝັນວ່າຊິໄດ້ນັ່ງເຄື່ອງບິນເນາະ. ພໍນັ່ງແລ້ວກໍ ໂອ້ໂຫ ກໍຂອບຄຸນປະເທດໄທຫັ້ນແຫຼະ ບ່າວຕົ້ນວ່າ. ກໍປະສົບການຈາກເດັກນ້ອຍຄົນໜຶ່ງເນາະ ທີ່ແບບວ່າເກີດມາກະກາງເກງ ຫຼືວ່າລອງເທົ້າ ເສື້ອຜ້າກໍບໍ່ມີໃສ່ຫັ້ນນະ ແຕ່ມາມື້ໜຶ່ງ ເຖິງວ່າເຮົາບໍ່ໄດ້ໄປເຖິງແບບວ່າປະສົບຜົນສຳເລັດແບບມະຫາສານ ແຕ່ວ່າເຮົາໄດ້ນັ່ງເຄື່ອງບິນ ກໍຄືວ່າປະສົບຄວາມສຳເລັດແລ້ວໃນຊີວິດຂອງບ່າວຕົ້ນໄດ໋ ໃນຊີວິດຄັ້ງໜຶ່ງຂອງບ່າວຕົ້ນ ປະສົບຄວາມສຳເລັດແລ້ວ ບ່າວຕົ້ນວ່າເນາະ. ຖືວ່າພູມໃຈມາກໆເນາະ. ພູມໃຈ ພູມໃຈແຮງ. ແລະຢາກຖາມບ່າວຕົ້ນນະ ເພາະວ່າເຮົາເຫັນຢູ່ໃນທີວີເນາະ ໄອ້ຕີນມັນນະ ເຂົາຮ້ອງວ່າຫຍັງ ອັນນີ້ກໍບໍ່ຮູ້ເນາະ ແຕ່ວ່າ ລໍ້ ລໍ້ລົດເນາະ ລໍ້ເຄື່ອງບິນ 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 ແຕ່ແບບວ່າເຮົາເຫັນມັນຄືນ້ອຍໆ ຂໍອະນຸຍາດນະ ຄືສ່ຳຕິບເຂົ້ານີ້ເນາະ ເຮົາແນມ ບໍ່ໃຫຍ່ໄດ໋ ໃຫຍ່ໆ ສ່ຳລໍ້ລົດ 10 ລໍ້ອະ ແຕ່ສີກົມໆ ສີກົມໆເນາະ. ບໍ່ແມ່ນບໍ່ ສ່ຳຕິບເຂົ້ານີ້? ໂອ້ ບ່າວຕົ້ນຄິດວ່າ ໂອ້ຍ ເປັນຫຍັງແບບວ່າລໍ້ນ້ອຍໆ ເຄື່ອງບິນຄືບໍ່ໃຫຍ່ ແຕ່ທີ່ຈິງແລ້ວໄປເຫັນແລ້ວໃຫຍ່ ໄປເຫັນແລ້ວໃຫຍ່ທຸກຄົນ ໃຫຍ່ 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 ໃຫຍ່ແຮງເນາະ ແຂງແຮງພ້ອມ. ບັດນີ້ມີຈັກຄົນຂຶ້ນບັດນີ້? ໂອ້ ຫຼາຍ ບ່າວຕົ້ນກໍບໍ່ຮູ້ວ່າຄົນເທົ່າໃດເນາະທຸກຄົນ ໜ້າຈະ ໂອ້ ບ່າວຕົ້ນບໍ່ໝັ້ນໃຈ ມີແຖວລະສາມອະ ແຖວລະສາມ ມີສອງແຖວ ເກົ້າອີ້ອະ ສາມທີ່ນັ່ງ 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 ແລ້ວກໍມີສອງແຖວ ຊ້າຍຂວາ ຄົນເນາະທຸກຄົນ ແບບວ່າຫຼາຍແຮງກວ່າຄົນນະ ແບບວ່າເກົ້າອີ້ກໍຖີ່ກວ່າລົດທົວຫຼາຍ ເກົ້າອີ້ອະ ຫຼາຍໆ ຄົນນະ ຫຼາຍແຮງ ຫຼາຍ 100 ປາຍແລ້ວ ປະມານນີ້ແຫຼະ ໄປ. ຖືວ່າປະສົບການນີ້ແມ່ນໃຫ້ເຄຣດິດນີ້ປະເທດໄທແບບບໍ່ໄດ້ອວຍເລີຍເນາະ. ບໍ່ໄດ້ອວຍເລີຍ ບ່າວຕົ້ນມອບເຄຣດິດໃຫ້ປະເທດໄທເລີຍ ພໍໄດ້ນັ່ງແລ້ວກໍຕິດໃຈເດ້ບ່າວຍອດ ບາດນີ້ ພໍໄດ້ນັ່ງຕິດໃຈ. ມັນໄວເນາະ ມັນມາເລັວເນາະ. ບ່າວຕົ້ນຄິດວ່າ ຖ້າລູກບ່າວຕົ້ນຄອດຂຶ້ນມາເນາະ ອາຍຸ 6 ຂວບ 7 ຂວບເນາະ ກໍຊິມາບ້ານບ່າວຕົ້ນ ກໍຊິພາເມຍບ່າວຕົ້ນນີ້ນັ່ງສັກຄັ້ງໜຶ່ງໃນຊີວິດ ເພາະວ່າບ່າວຕົ້ນຢາກສ້າງຝັນໃຫ້ແຟນບ່າວຕົ້ນເນາະ ແຟນບ່າວຕົ້ນກໍຄືຄົນບ້ານນອກຄອກນາ ພໍ່ແມ່ກໍທຸກຍາກ ພໍ່ແມ່ກໍຍາກຈົນຫັ້ນນະ ຢາກໃຫ້ເຂົານັ່ງເຄື່ອງສັກຄັ້ງໜຶ່ງໃນຊີວິດຂອງເຂົາ ອັນນີ້ຄືເຮົາມອບລາງວັນໃຫ້ເຂົາ ທີ່ແບບວ່າເຂົາມາໃຊ້ຊີວິດກັບເຮົາ ເວົ້າງ່າຍຊະ ບ່າວຕົ້ນຄິດມາສະເໝີ ຄິດມາຕັ້ງແຕ່ມື້ເຊົ້ານີ້ເນາະ ບ່າວຕົ້ນວ່າມີມື້ໜຶ່ງບ່າວຕົ້ນຊິພາແຟນບ່າວຕົ້ນຂຶ້ນເຄື່ອງຫັ້ນນະເນາະ ເຖິງວ່າເຮົາບໍ່ມີເງິນນະ 100 ລ້ານ ພັນລ້ານມອບໃຫ້ແຟນເຮົາ ແຕ່ວ່າເຮົາມອບສິ່ງທີ່ເຮົາຫາໄດ້ ມອບສິ່ງທີ່ເຮົາເຮັດໄດ້ໃຫ້ແຟນເຮົາທຸກຄົນ. ນີ້ບາງຄົນກໍເພິ່ນຢາກແຊະເຮົາຫັ້ນນະ ແບບວ່າເພິ່ນມາເຫັນນີ້ ບ່າວຕົ້ນວ່າ ແຄ່ໄດ້ຂີ່ຍົນຂີ່ເຄື່ອງບິນກໍ ໂອ້ ມາອວດມາເວົ້າ ແບບວ່າເຮົາມີຫັ້ນນະ ບາງຄົນເພິ່ນຈະມາແຊະເຮົານີ້ ແທ້ຈິງເຮົາກໍແບບວ່າຄວາມຕື່ນເຕັ້ນເນາະ ແມ່ນບໍ່? ຄວາມຕື່ນເຕັ້ນ ຖາມວ່າບ່າວຕົ້ນກໍມີເງິນບໍ່ທຸກຄົນ? ບ່າວຕົ້ນກໍມີຢູ່ພໍໃຊ້ພໍຈ່າຍຫັ້ນແຫຼະ ແຕ່ວ່າການລະຄັ້ງໜຶ່ງໃນການເກີດເປັນມະນຸດຫັ້ນນະ ບ່າວຕົ້ນຢາກມີຄັ້ງແລກ ບ່າວຕົ້ນຢາກມີຄັ້ງແລກໃນຊີວິດເນາະທຸກຄົນ ກໍຄືນັ່ງເຄື່ອງ ຢາກມີຄັ້ງແລກໃນຊີວິດ ກໍຄືນັ່ງເຄື່ອງຫັ້ນແຫຼະ ແບບວ່າຫາປະສົບການໃນຊີວິດຂອງຕົວເອງ ບ່າວຕົ້ນບໍ່ຮູ້ວ່າເກີດຊາດໜ້າຊິໄດ້ເກີດຫຼືບໍ່ຫັ້ນນະທຸກຄົນ ຕົ້ນກໍແບບວ່າຢາກລອງຄັ້ງໜຶ່ງໃນຊີວິດ ແລ້ວກໍຕໍ່ໄປກໍຊິຊວນບ່າວແຈັບ ເພື່ອນແຈັບຂຶ້ນອີກແລ້ວທຸກຄົນເອີຍເນາະ ເພາະວ່າມື້ນີ້ກໍບ່າວຕົ້ນກໍໄດ້ເລົ່າສູ່ເພື່ອນຟັງແລ້ວ ຄືວ່າຈາກນະຄອນພະນົມ ຈາກກຸງເທບມະຫານະຄອນເນາະ ຈາກສະໜາມບິນສຸວັນນະພູມ ສະໜາມບິນດອນເມືອງ ພີ່ນ້ອງ ຈາກສະໜາມບິນດອນເມືອງມາຫາສະໜາມບິນນະຄອນພະນົມ ມີແຕ່ 50 ນາທີໜຶ່ງ. ວ້າວ. 50 ນາທີໜຶ່ງ ຄັນວ່າຖ້າທຽບໃສ່ລົດທົວກະ ມັນກະຫ່າງກັນຫຼາຍທຸກຄົນ ຫ່າງກັນຫຼາຍເນາະ ແຕ່ລາຄາກະສົມເຫດສົມຜົນເນາະ ຖືວ່າບໍ່ແພງປານໃດ. ໄອ້ເຮົາຈອງນີ້ຈັກອາທິດນີ້? ມັນກໍແລ້ວແຕ່ ບາງຄົນກໍຈອງຂ້າມເດືອນ 2 ເດືອນ ບາງຄົນກໍຈອງຂ້າມປີກໍມີ. ຄືໄອ້ຕົ້ນນີ້ຈອງນີ້ໃນລາຄາເທົ່າໃດນີ້ ຈັກມື້? ບ່າວຕົ້ນຈອງໃນລາຄາ 1,600 ເນາະ ເບັດເສັດ 1,600 ບາດເນາະທຸກຄົນ ກໍຊິປະມານ 20 ມື້ນີ້ແຫຼະ ບ່າວຕົ້ນຈອງທຸກຄົນ. ຕອນທີ່ເລີ່ມມາທຳງານເນາະ ແບບວ່າເງິນຄ່າລົດທົວກໍແທບຊິແບບວ່າຈະບໍ່ພໍເນາະ ບ່າວຕົ້ນເນາະ. ແມ່ນໆໆໆ. ແຕ່ພໍເວລາກັບ ພີ່ນ້ອງ ເວລາທີ່ແບບວ່າເຮົາເຮັດງານໄດ້ຫຼາຍປີແລ້ວ ມີເງິນສາມາດທີ່ຈະຂີ່ຍົນ ບ້ານບ່າວຍອດຮ້ອງຍົນເນາະ ແຕ່ວ່າ ຍົນ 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 ທາງຝັ່ງໄທຄືເພິ່ນຮ້ອງເຄື່ອງບິນເນາະ ແມ່ນບໍ່? ແມ່ນໆໆ. ຄືແບບວ່າຕື່ນເຕັ້ນນະ ຄົນບ້ານນອກທີ່ເປັນແຄ່ຄວາມຝັນເນາະ. ເອົາ ບ່າວຕົ້ນບອກຕົງໆເລີຍເນາະ ບ່າວຕົ້ນບອກຕົວເອງ ບ້ານຂອງບ່າວຕົ້ນນີ້ເນາະ ມີ 100 ກວ່າຫຼັງຄາເຮືອນນີ້ ບ່າວຕົ້ນຄິດວ່າບ່າວຕົ້ນນີ້ແຫຼະ ໜ້າຊິເປັນຄົນແລກເນາະ ຂີ່ເຄື່ອງຈາກກຸງເທບມາບ້ານເຈົ້າຂອງ. ບ່າວຕົ້ນວ່າບ່າວຕົ້ນນີ້ແຫຼະເປັນຄົນແລກນະ ຄິດວ່ານະ. ຄິດວ່າເນາະ. ຄິດວ່າ. ແຕ່ເຮົາກໍບໍ່ຮູ້ ແຕ່ວ່າ ແຕ່ວ່າຕົ້ນຕາມເບິ່ງນະ ຄືວ່າບ່າວຕົ້ນນີ້ແຫຼະຄົນແລກ ແຕ່ວ່າບໍ່ຮູ້ວ່າຄົນອື່ນຂີ່ໄປໃສ ນັ່ງໄປໃສເນາະ ແຕ່ບ່າວຕົ້ນນັ່ງຈາກກຸງເທບມານະຄອນພະນົມນະ ບ່າວຕົ້ນນີ້ຄົນແລກແຫຼະ ໄປທຳງານນີ້ນະ. ສຳລັບຄົນທຳງານນະ ສຳລັບນັກທຸລະກິດກໍ ອັນນີ້ກໍບໍ່ຮູ້ເນາະ. ສ່ຳ ອັນນີ້ບໍ່ໄດ້ແມ່ນວ່າບ່າວຕົ້ນອວດລວຍເດ້ພີ່ນ້ອງ ແຕ່ວ່າບ່າວຕົ້ນແບບວ່າຄົນທີ່ໄປທຳງານໃນປະເທດໄທ ຢູ່ໃນໝູ່ບ້ານບ່າວຕົ້ນເນາະ ອັນນີ້ກໍຈະຂໍແບບວ່າ ແບບວ່າອະທິບາຍຈັກໜ້ອຍ ແບບບໍ່ແມ່ນນັກທຸລະກິດຫັ້ນນະ ວ່າຊັ້ນຊະ ແບບວ່າຄົນໄປທຳງານເນາະ ຄົນທຳງານ ກໍໜ້າຈະບ່າວຕົ້ນເປັນຄົນແລກ ແຕ່ຖ້າຫາກວ່າຄົນເພິ່ນເປັນຂ້າລາຊະການ ຫຼືວ່າອັນອື່ນ ອັນນີ້ເຮົາກໍບໍ່ຮູ້ເນາະ ແບບວ່າແມ່ນບໍ່? ແມ່ນໆໆ ອັນນີ້ມັນ ເຮົາກໍຢາກໃຫ້ເວົ້າຊັດເຈນ ບາງຄົນ ໂອ້ຍ ເພິ່ນເປັນຂ້າລາຊະການເດ້ ຂ້ອຍກໍເຄີຍໄປເດ້ ຂ້ອຍກໍຢູ່ບ້ານບ່າວຕົ້ນຫັ້ນນະ ມັນກໍອາດຈະຂັດແຍ່ງກັນເນາະ. ບໍ່ແມ່ນວ່າຄົນອື່ນບໍ່ມີເງິນໃດ ແຕ່ວ່າຄົນອື່ນຫັ້ນລາງເທື່ອກະບໍ່ກ້າຂຶ້ນ ວ່າງ່າຍຊະ ຄົນເຮົານີ້ມີຢູ່ແລ້ວເງິນ ແຕ່ວ່າບໍ່ກ້າ ແມ່ນບໍ່ ບ່າວຍອດ? ແນ່ນອນ ເຈົ້າກໍມີຢູ່ແລ້ວວ່າເງິນຊື້ຕົວເຄື່ອງບິນ ແຕ່ເຈົ້າອາດຊິບໍ່ກ້າຂຶ້ນ ບໍ່ກ້າ. ຂ້ອຍນະ ຂ້ອຍຢາກລອງໃນຊີວິດຂອງຂ້ອຍ ໃນຄັ້ງໜຶ່ງໃນຊີວິດຫັ້ນນະ ເພື່ອແບບວ່າລູກບ່າວຕົ້ນເກີດມາ ຫຼືວ່າຫຼານຖາມ ລຸງເຈົ້າໄປທາງກຸງເທບໄດ້ຂີ່ເຄື່ອງບິນແລ້ວບໍ່? ກໍຊິໄດ້ເວົ້າສູ່ເຂົາຟັງຫັ້ນນະ ເວົ້າວ່າເປັນຈັ່ງໃດ ວ່າງ່າຍຊະ. ຄວາມຮູ້ສຶກເນາະ ຄວາມຮູ້ສຶກ ບ່າວຕົ້ນຢາກເປັນຄົນຢາກຮູ້ຢາກລອງ ແລ້ວບໍ່ຮູ້ແລ້ວກໍຖາມ ບ່າວຕົ້ນເປັນຄົນແບບນີ້ທຸກຄົນ. ນີ້ແຫຼະພີ່ນ້ອງ ຄືເປັນແນວຄິດ ແລ້ວກໍແບບວ່າທີ່ຢາກເຮັດເນາະ ແລ້ວກໍແບບວ່າໄດ້ສິ່ງເຫຼົ່ານີ້ເນາະ ແບບວ່າເປັນແຄ່ຄວາມຄິດ ແຕ່ເອົາມາເປັນຄວາມຈິງ ຍ້ອນວ່າການທຳງານໃນປະເທດໄທ ຍ້ອນວ່າຂີ້ຂ້າເນາະ ຄົນລາວວ່າຂີ້ຂ້າ ແຕ່ວ່າເຮົານີ້ເຮັດໃຫ້ຄວາມຝັນຂອງເຮົາເປັນຈິງ ດ້ວຍຄຳວ່າການໃຊ້ແຮງງານເນາະ ເປັນແບບວ່າໄດ້ຂີ່ເຄື່ອງບິນເນາະ. ແມ່ນ ກະສຳລັບຄລິບນີ້ເນາະ ບ່າວຍອດກະຢາກຂອບຄຸນທາງອ້າຍຕົ້ນເນາະ ແລະກະຈະຂໍລາພີ່ລານ້ອງ. ມື້ນີ້ເຮົາຢູ່ໃສນີ້? ເຮົາຢູ່ໃສນີ້? ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນເນາະ. ຢູ່ຖຽງນາເດ້ທຸກຄົນ ຢູ່ຖຽງນາ ຖຽງນາ ນີ້ໆໆ ເດີ ບ່າວຕົ້ນໃສ່ເບິ່ງທຸກຄົນ ນີ້ຄືຖຽງນາ ນີ້ຖຽງນາ ນີ້ໆໆ ນີ້ຖຽງນາ ບ່າວຕົ້ນຄືວ່າຢູ່ໃນກຸງເທບກໍນອນຢູ່ໃນຫ້ອງຄອນກຣີດເນາະ ຫ້ອງຄອນກຣີດ ອາດຊິມີພັດລົມ ອາດຊິມີແອ ແລ້ວກໍມີໄຟຟ້າ ມີນ້ຳປະປາ. ບ່າວຕົ້ນມັກຊີວິດແບບນີ້ທຸກຄົນ. ນີ້ຕິບເຂົ້າພີ່ນ້ອງ ບ່າວຕົ້ນຖືຕິບເຂົ້າມາກິນ ຕິບເຂົ້າໜ່ວຍໃຫຍ່ ເລີຍ ຕິບເຂົ້າໜ່ວຍໃຫຍ່. ມື້ນີ້ບ່າວຕົ້ນຊິເຮັດລາມໜູໃສ່ໄມ້ໄຜ່ບ້ານທຸກຄົນ. ລາມໜູໃສ່ໄມ້ໄຜ່ເນາະ ບ່າວຕົ້ນຊິບໍ່ໃສ່ໝໍ້ທຸກຄົນ. ລົງໄປກັບທົ່ງນາພຸ້ນ ຍັງໃຫ້ພີ່ນ້ອງ FC ເບິ່ງແດ່ພຸ້ນທຸກຄົນ ພຸ້ນ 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 ທົ່ງນາຈິງໆນະພີ່ນ້ອງນະ ທົ່ງນາຈິງທຸກຄົນ ພຸ້ນ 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 ພຸ້ນ. ເນາະ ໂອ້ໂຫ ນີ້ກໍຄືກອງໄຟທີ່ເຮົາກໍ່ເນາະ ນີ້ທຸກຄົນ ນີ້ເນາະ ບັນຍາກາດແບບນີ້ເລີຍທຸກຄົນ. ບັນຍາກາດນີ້ບ່າວຕົ້ນມັກແບບນີ້ທຸກຄົນ. ນີ້ ອັນນັ້ນກໍຖຽງເພິ່ນອີກ ຖຽງເພິ່ນ ອັນນັ້ນກໍເນາະ ຖຽງກໍຄືກະຕ໊ອບ ກະຕ໊ອບກາງນານີ້ ກະທ່ອມທຳໃຈຫັ້ນເດ້ທຸກຄົນ ກະທ່ອມກາງນາເນາະທຸກຄົນ. ນີ້ ສຸດຍອດພີ່ນ້ອງ ສຸດຍອດ. ໂອ້ໂຫ ດຽວ EP ນີ້ເນາະ ບ່າວຍອດກະ ຄັກຂະໜາດທຸກຄົນເລີຍ ຄືເວົ້າລະສຳພາດປະມານນີ້ພີ່ນ້ອງ. ສຳລັບ EP ໜ້າເນາະ ດຽວເຈີກັນໃໝ່ ເປັນ EP ທີ່ແບບວ່າເຮົາຈະນັ່ງຄຸຍກັນໃນຍາມກິນເຂົ້າເນາະ ເພາະວ່າຕອນນີ້ກໍຈັ່ງເຮັດຊ່ອຍກັນກ່ອນ ເພາະວ່າມັນດຶກແລ້ວພີ່ນ້ອງ. ສຳລັບຄລິບນີ້ເນາະ ບ່າວຕົ້ນກັບບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບຜົມ ສະຫວັດດີຄັບ ກົດສີສົ້ມ.